ເດັກນ້ອຍຜູ້ຍິງຜູ້ຊາຍ ພາກັນຫຼິ້ນໝາກ ມາຕາຈະ ແບ່ງຊ່ວຍເຕີຍເບື້ອຍອາດຕະມາ ເມືອຕາ. ໂອ້ ຣໍອຶມ ໂອ້ ຕຽວຊາ ເລີ ມື້ກັນເລີມາ ມາຕົວດອກ ຈອມ ຄືຕະເກີຍຕັດຈອ ມາຖາມວ່າ ແຣກ ມື້ກັນມື້ກະລຳ. ໂອ້ ສະບາຍດີພໍ່ແມ່ພີ່ນ້ອງ ແລະ FC ທີ່ໜ້າຮັກ. ໃນຄລິບນີ້ກໍຕໍ່ຈາກຄລິບທຸກຄົນໄດ້ເບິ່ງໄດ້ເຫັນມື້ວານນີ້. ຕອນນີ້ຄົມຍັງຢູ່ທີ່ໝູ່ບ້ານຮ່ອງຕູນເນາະ. ເອົາ ເຮົາຈະພາທຸກຄົນມາເບິ່ງມາຊົມວິຖີຊີວິດບ້ານຮ່ອງຕູນ. ມື້ວານນີ້ເຮົາເບິ່ງຄຸ້ມໜຶ່ງ ແລະ ບັດນີ້ເຮົາເບິ່ງຄຸ້ມຕໍ່ໄປ ຄືຄຸ້ມທີສອງນັ້ນເອງເນາະ ຫຼືວ່າໂຊນໜຶ່ງໂຊນສອງກໍແລ້ວກັນ. ໃນໝູ່ບ້ານເພິ່ນກໍບໍ່ໄດ້ຈັດແບບນີ້ ແຕ່ວ່າຄົມເອີ້ນເພື່ອຈະເຂົ້າໃຈງ່າຍນະ. ເອົາ ນີ້ບັນຍາກາດງາມໆ ຄືມື້ວານທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນໝູ່ບ້ານແຫ່ງນີ້. ອັນນີ້ຄືວິຖີຊີວິດບ້ານຮ່ອງຕູນນີ້ ເຂົາເຈົ້າຂ້າມໄປຂ້າມມາ ຄືມີແພຕົວນີ້ທຸກຄົນ ແພທີ່ເຂົາເຈົ້າຂ້າມໄປເຮັດໄຮ່ເຮັດສວນ. ເວລາເຂົາເຈົ້າຂ້າມໄປເນາະ ນ້ຳກໍບໍ່ເລິກແດ່ ກໍເລິກແດ່ນະ. ເວລາເຂົາເຈົ້າຂ້າມໄປທາງພຸ້ນນີ້ ບໍ່ຈຳເປັນຕ້ອງໃສ່ເສື້ອຊູຊີບນະ ເຂົາເຈົ້າຊຳນິຊຳນານ. ເດັກນ້ອຍ 5 ປີກະ ຫຼືວ່າ 7-8 ປີກະລອຍໄປໄດ້ ນ້ຳນີ້ ນ້ຳນີ້ຕື້ໆໜຶ່ງນະ. ເອົາ ນີ້ແຫຼະ ຊາວບ້ານເພິ່ນຕາກຜ້າຫົ່ມ ຕາກເສື້ອຜ້າໜ້າແພທາງນີ້ກໍມີເນາະ ແລ້ວກະເຂົາເຈົ້າກໍສາມາດຫາປູຫາປາ ຫາກຸ້ງຫາຫອຍເຂດນີ້. ໂອ້ໂຫ ກະພໍໄດ້ກິນຢູ່ໃດ໋ເນາະ. ເອົາ ເປັນຈັ່ງໃດກັນ ເຮົາກະເຂົ້າໄປບ້ານເພິ່ນທາງພຸ້ນ ທາງໜ້າສຸດພຸ້ນແຫຼະທຸກຄົນເນາະ. ອັນນີ້ທຸກຄົນກໍເຫັນມື້ວານນີ້ແລ້ວເນາະ. ເອົາ ເຮົາຊິເດີນ ໃນມື້ນີ້ເຮົາຊິເດີນໄປທາງໜ້າພຸ້ນເລີຍທຸກຄົນ ໄປ. ເອົາ ບັດນີ້ເຮົາຍ່າງບ້ານເພິ່ນທາງນີ້ ຄືຄລິບທຸກຄົນເຫັນມື້ວານນີ້ເນາະ ເຮົາປ່ອຍ ນີ້ໄປທາງນີ້ໄດ໋ ໄປທາງນີ້ທຸກຄົນ. ແຕ່ວ່າໃນມື້ນີ້ ຫຼືວ່າໃນຄລິບນີ້ ຄົມຈະພາທຸກຄົນຂຶ້ນມາຫຼິ້ນບ້ານເພິ່ນໄປທາງໜ້ານີ້ ໄປໆ. ມາຕາມຕິດວິຖີຊີວິດຊາວບ້ານເພິ່ນເນາະ ຍາມແລງໆ ເພິ່ນເຮັດອີ່ຫຍັງບໍ່ເດ້. ສ່ວນຫຼາຍຄົມກະພາທີມງານມານຳເນາະ ກະຊິມີບ່າວໂນດພາເລາະ ແລ້ວກະຄຸຍຄົນມັກເລາະ ໄປໃສກະໄປນຳກັນຕະຫຼອດ ສອງອ້າຍນ້ອງເຮົາກະໄດ້ ຄຸຍຄົນມັກເລາະ. ໃນຄລິບນີ້ກະເຕີມຄົນດອຍກະບໍ່ໄດ້ມາເນາະ ເພິ່ນກະຄາວຽກ ນີ້. ສຸດຍອດເລີຍ ບ້ານເພິ່ນນີ້ສຸດຍອດແຮງ. ໂອ້ ເຮົາຈະຂຶ້ນທາງນີ້ແດ່ ເພາະວ່າບ້ານເພິ່ນນີ້ປະມານ 40 ກວ່າຄອບຄົວ ກະຫຼາຍເຕີບໄດ໋. ຊົງເຮືອນແບບດັ້ງເດີມ ເຮືອນນີ້ຄືງຽບໄປ ເຂົາເຈົ້າໜ້າຈະໄປເຮັດວຽກໄປກົນມັນ ບໍ່ຢູ່ເຮືອນເນາະ ຫຼືວ່າໄປທຳງານທີ່ເມືອງໃຫຍ່ບໍ ໄປເຮັດວຽກຢູ່ຫວຽດບໍ ເຮົາບໍ່ຮູ້ເນາະ. ໂທ້ ນີ້ ສຸດຍອດເລີຍ ບັນຍາກາດວິວທິວທັດນີ້ ສຸດເທົ່ານີ້ແຫຼະ ຄວາມມັນຄັກທຸກຄົນເນາະ. ບໍ່ມີໃຜຢູ່. ນີ້ມີແຕ່ນ້ອງໝາຢູ່ ເຈົ້າຖິ່ນ. ເອີ ເພິ່ນກະເຫົ່າແລ້ວບັດນີ້ ເຈົ້າຖິ່ນເຮົາ ບໍ່ໃຫ້ຂຶ້ນເຮືອນ. ໂອ້ຍ ລົມພັດ ປາດໂທ້. ບັນຍາກາດເຂດຊົນນະບົດແນວນີ້ແຫຼະ ຄົມມັກເລາະຊົນນະບົດນະ. ນີ້ບ້ານເພິ່ນມີໂຮງຮຽນເດ້ທຸກຄົນ ຄືທາງໜ້າເພິ່ນມີໂຮງຮຽນ. ປາດໂທ້ ບາງຄົນກໍຊິຕັ້ງຄຳຖາມວ່າບ້ານເພິ່ນນີ້ ການເຊື່ອຖືແບບໃດ ຄືເຊື່ອຖືຜີບັນພະບຸລຸດດັ້ງເດີມ ແຕ່ຍອດພໍ່ແມ່ເຮົານະ. ໂອ້ຍ ມາເບິ່ງກັນນະ ຢ້ຽມ ນີ້ໄຫ້ແລ້ວເດັກນ້ອຍ ບັນແຊ ເດັກນ້ອຍໄຫ້ ຢາກຫຼິ້ນລົດເນາະ ຍາດກັນກັບອ້າຍເພິ່ນເນາະ. ອ້າວ ບາດນີ້ ໄອ້ຢ້ຽມເນີເນາະ ເນີ ນາງແຕ່ເນາະ ນາງ ໄອ້ຢ້ຽມເນີ ນາງເນີ. ເອົາວ່າຢ່າໄຫ້ເດີຫຼ້າເດີ. ໂອ້ ນີ້ ບ້ານຮ່ອງຕູນ. ໂອ້ ເປັນບ້ານແບບຢ່າງເນາະ. ໂອ້ໂຫ ຍຸຕິໃນການຖ່າຍສະຊາຍ. ຖືວ່າບ້ານນີ້ກໍມີຫ້ອງນ້ຳໃສ່ເນາະ ຫ້ອງນ້ຳສະອາດໃສ່ຢູ່. ໂອເຄ ບາດນີ້ທຸກຄົນ ໄປ ເຮົາຈະເລາະເດີນໄປທາງນີ້ແດ່ເນາະ. ອັນນີ້ຄືໝູ່ບ້ານຮ່ອງຕູນເນາະ ຫຼືວ່າຮ່ອງຕູນ ປະມານນີ້ ແຕ່ວ່າເຂົາເຈົ້າຈະຂຽນເປັນບ້ານຮ່ອງຕູນ. ອໍ ເຮືອນຄົວແບບພໍພຽງ ທັງເຮືອນຄົວທັງເຮືອນໃຫຍ່. ຕົວນີ້ອ້ອມແອ້ມດ້ວຍໄມ້ໄຜ່ໄມ້ພຸງເລີຍທຸກຄົນ ງາມໆ. ອັນນີ້ບ່ອນນີ້ກິນໄດ້ເດ້ເນາະ ສິ່ງທີ່ເຮົາເຫັນທາງໜ້ານີ້ ແມງອັນນີ້ເຮົາກິນໄດ້ເດ້. ໂອ້ຍ ສະອອນຜັກກະແຍງເພິ່ນທຸກຄົນເນາະ ນີ້ຜັກກະແຍງແກງໜໍ່ໄມ້ເຕັມເລີຍທາງນີ້. ໂອ້ ງາມແຮງ ງາມແຮງ ຜັກກະແຍງເພິ່ນເນາະ. ເລາະມາທາງນີ້ແດ່. ອໍ ແບະ ໃນໝູ່ບ້ານເພິ່ນກໍບໍ່ໄດ້ມີກິດຈະກຳອີ່ຫຍັງຫຼາຍຢ່າງ ສິ່ງທີ່ເຮົາພົບເຫັນກໍບໍ່ໄດ້ມີອີ່ຫຍັງຫຼາກຫຼາຍ ປະມານນີ້ແຫຼະ. ນີ້ເຫັນເດັກນ້ອຍຫຼິ້ນໝາກບີ ໂອ້ ກໍມີເດັກນ້ອຍປະເປືອຍຢູ່ ບໍ່ຢາກກ້າປີນກອງປານໃດ. ໂອ້ ເດັກນ້ອຍບໍ່ໃສ່ໂສ້ງນີ້. ເອົາໂຫຍ ເອົາຫຍັງໄດ້ເລີຍ. ເດັກນ້ອຍຫຼິ້ນໝາກບີ. ສຸດຍອດແຮງ. ໂອ້ຍ ເດັກນ້ອຍຜູ້ຍິງຜູ້ຊາຍພາກັນຫຼິ້ນໝາກບີ ແລ້ວຄິດຮອດຕອນສະໄໝແຕ່ກີ້ເດ້. ໂອ້ໂຫ ເນາະ ນີ້ ນີ້ແຫຼະ ຄົມເຫັນເດັກນ້ອຍກະມ່ວນນຳເດັກນ້ອຍເນາະ ເຫັນຜູ້ໃຫຍ່ກະມ່ວນນຳຜູ້ໃຫຍ່ ເຫັນຄົນເຖົ້າຄົນແກ່ກະໃຫ້ກຳລັງໃຈເຂົາ. ເຂົາເຈົ້າກຳລັງຫຼິ້ນໝາກບີມ່ວນໆ. ໄຜລາຍອັນ ແມ່ ເດີ ຫຼືລາແມ່ລະ ແມ່ວ່າເບິ່ງເດີ ນາງອັນນີ້ວ່າ ນີ້ ອຶບ ເອີຍ ໄກ ແມ່ເອີຍ. ນີ້. ໂອ້ຍ. ນີ້ຄືວິຖີຊີວິດເຂດຊົນນະບົດ ເຂົາເຈົ້າບໍ່ໄດ້ວົນເລື່ອງໂລກໂຊຊຽວ ເລື່ອງເກມເລີຍ ເລື່ອງໂທລະສັບເລີຍ. ເຂົາເຈົ້າມ່ວນໆ ຫຼິ້ນໝາກບີນີ້ກໍພໍແຮງ. ເອະດະເຍົາເນີ ອ້າຍເຍົາ ເຂົາເຈົ້າເດັກນ້ອຍວ່າຢ່າຢັນໝູ ຊິເຈັບໃຫ້ໝູແດ່. ນີ້ ປາດໂທ້. ວິຖີຊີວິດຊາວບ້ານເພິ່ນເອົາຖົງໄປສວນອີກເດ້ ໄປຫຼົກມັນອີກເດ້. ຄັກສຸດຍອດ. ເຮັດໃຫ້ຫວນຄືນຄິດຮອດໃນສະໄໝຕອນເຮົາເປັນເດັກນ້ອຍໃນສະໄໝແຕ່ກີ້ເນາະ. ອັນນີ້ແຫຼະເຮັດໃຫ້ຍ້ອນຄືນໃນຕອນແຕ່ກີ້ເນາະ ໃນອະດີດ. ໂອ້ ຄິດຮອດຫຼາຍເນາະ ເບິ່ງນີ້ສຸດຍອດເລີຍ ຫາເບິ່ງໄດ້ຍາກສຸດແລ້ວແນວນີ້ເນາະ. ສະໄໝຄູ່ມື້ເຂດບ່ອນອື່ນນີ້ຫາເບິ່ງໄດ້ຍາກເດ້ແນວນີ້ ເດັກນ້ອຍຫຼິ້ນ ແລ້ວກະຜູ້ກິນເຂົ້າ ອັນນີ້ ນີ້ ແກະເອົາ ແກະໄປແອວອັນ ແກະແມ່ ແອວແມ່ເນາະ. ເຢ້ ເອົາຕັກແອວຜູ້ ນີ້ໃສ່ແອວເພິ່ນ ມັດເຊືອກຈັ່ງຊີ້ເລີຍ. ເອົາ ໄປມາທາງນີ້ອີກ. ໂອ້ ມີຫຼາຍຄອບຄົວເດ້ ຕິດ ທາງນີ້ກະຄອບຄົວເຂົາເຈົ້າກະຊິຢູ່ຕິດໆກັນແດ່ເນາະ. ສ່ວນຫຼາຍເຂົາເຈົ້າບໍ່ໄດ້ຢູ່ເຮືອນ. ຕອນນີ້ໄດ້ຢູ່ປະມານ 3 ໂມງປາຍ ຊິເຂົ້າ 4 ໂມງ ຫຼືວ່າ 4-5 ໂມງວ່າຊັ້ນຊະ. ເອົາ ເຮົາກໍບໍ່ໄດ້ເບິ່ງໂມງຄືກັນ. ຖືວ່າບັນຍາກາດເຂດຊົນນະບົດບາງໝູ່ບ້ານໃນຍາມແລງໆ ທຸກຄົນ. ໂອ້ ເປັນໄອ ຂໍອະໄພ. ໂອ້ຍ ໝາກນີ້ ມັງກອນ ຢູ່ຕໍ່ໜ້າເຮືອນເລີຍ. ຄືເຂົາເຈົ້າປູກໝາກມັງກອນນີ້ກໍພໍໄດ້ໃຫ້ເດັກນ້ອຍ ເວລາມັນເປັນໝາກເນາະ ເດັກນ້ອຍ ເວລາມັນເປັນໝາກນະ ເດັກນ້ອຍໄຫ້ຢາກກິນໝາກກໍພໍໄດ້ວິດກິນ. ເຂົາເຈົ້າປູກມ່ວນເນາະ. ໂອ້ໂທ້ ມາທາງນີ້ກໍແນມເຫັນພູສູງພຸ້ນອີກ ພູງາມໆພຸ້ນອີກທຸກຄົນ. ເອົາ ເອີຍ ເຫົ່າອີກແລ້ວ ໄປທາງໃດກໍມາເຫົ່າ. ໄປເບິ່ງວິຖີຊີວິດແມ່ເຖົ້າພຸ້ນ. ເມື່ອຕາຈະ ບັນຊວຍເຕີຍ ເບື້ອຍອາດມາ ເມື່ອຕາ. ໂອ້ ຣໍອຶມ ເພິ່ນບໍ່ໄດ້ຍິນບໍ່ເດ. ເພິ່ນຍິນແຫຼະ ຄືວ່າເພິ່ນບໍ່ໄດ້ຍິນ. ເຮົາວ່າເຮັດຫຍັງຢູ່ແມ່ເຖົ້າເນາະ ວ່າສະບາຍດີບໍ່ ບໍ່ໄດ້ເຈັບເປັນບໍ່ເນາະ ຄອບຄົວສະບາຍດີບໍ່ ເພິ່ນບໍ່ຕອບ. ເຮົາຖາມວ່າອັນນີ້ເປັນສວນຫຍັງເນາະ ລາວວ່າ ສວນສາລີເນາະ. ອີມານໄລເຈາະອັງກີເຈາະໂຍນາດາ ອາມະສະດາຕອງ ເຈາະໂຍນາຕອງສະ. ໂອ້ ເພິ່ນມັດໃຫ້ອັນນະ ໝາກຖົ່ວຂຶ້ນນີ້ ເລີ ເພິ່ນມັດໃຫ້ພໍໄດ້ໝາກຖົ່ວນັ້ນຊິຂຶ້ນຕາມງ່າໄມ້ຕົວນັ້ນນະ. ນີ້ ເຮືອນຫຼັງນີ້ ແນມທາງເຮືອນຕົວນີ້ ກໍເຫັນວິຖີຊີວິດ ແລ້ວກໍເຫັນວິວງາມໆ ກໍຄືເຫັນສວນເພິ່ນເອງເລີຍເນາະ ແນມແຕ່ເຮືອນເພິ່ນນີ້. ເອົາ ນີ້ ເຂດຊົນນະບົດ ປາດໂທ້. ສຸດທາງນີ້ເດ້ທຸກຄົນ ທາງນັ້ນກະໄປທາງເກົ່າເນາະ. ນີ້ວົນໄປວົນມາ ໂອ້ ມອງນ້ອຍໆ ເພິ່ນເກາະໄວ້ຫັ້ນ. ຍາມແລງຈັກໜ່ອຍເພິ່ນກໍເອົາໄປໃສ່ມອງໂຕນີ້ ພໍໄດ້ປາຕາມໂຕສອງໂຕ ເວລາໄປໃສ່ຕອນແລງ. ໂອ້ ຍັງຄາ ປານ້ອຍພຸ້ນຍັງເຫັນຢູ່ ຍັງຄາຢູ່ມອງເລີຍ. ສະແດງວ່າປາບ້ານເພິ່ນຍັງຫຼາຍຢູ່. ໄປໃສ່ຕອນແລງກັບຕອນເຊົ້າເພິ່ນໄປຢາມ ພໍໄດ້ໂຕໜຶ່ງສອງໂຕ ເຮັດແຈ່ວ ເຮັດເອາະ ເຮັດອ້ອມໃຫ້ລູກໃຫ້ຫຼານ ໃຫ້ຄອບຄົວເພິ່ນ ເພາະວ່າບ້ານເພິ່ນຕິດກັບນ້ຳເຊ ຕອນເປີດຄລິບທຸກຄົນໄດ້ເຫັນເນາະ. ໂອ້ຍ ເບິ່ງຈັ່ງໃດກໍບໍ່ເບື່ອຕາ ໝູ່ບ້ານເພິ່ນນີ້. ເບິ່ງນີ້ບັນຍາກາດນີ້ ໂອ້ໂທ້ ຈັ່ງແມ່ນສະອອນແທ້ເດ້. ເອົາ ເຮົາຊິຍ່າງໄປທາງໜ້າພຸ້ນເດີທຸກຄົນເດີ. ຫຍ້າງາມໆ ຂຽວໆ ຈັ່ງຊີ້. ເອົາ ຍ່າງໄປຍ່າງມາກໍໜ້າຈະສຸດທາງເທົ່ານີ້ແຫຼະ ຫຼືວ່າມີທາງອອກທາງພຸ້ນບໍ່? ໂອ້ ມີທາງອອກຢູ່ ໜ້າຈະເຂົ້າໄປທາງເຮືອນເພິ່ນເລີຍ ເຂົ້າໄປທາງພຸ້ນ ຍ່າງໄປໄດ້ຢູ່ນະ. ໂອ້ ໝາໂຕນີ້ເພິ່ນໃສ່ກະລົງນ້ອຍໆ ໜ້າຮັກ ໜ້າຮັກ. ຕອນນີ້ໄປຫວຽດນາມກະບໍ່ພໍເທົ່າໃດ ຫຼັກແລ້ວບໍ່ພໍເທົ່າໃດຊົ່ວໂມງນະ ໄປຄາວດຽວກໍຮອດຫວຽດນາມໄດ້ທຸກຄົນ. ອໍ ເດັກນ້ອຍໜ້າຈະບໍ່ ຍັງແຕ່ເດັກນ້ອຍ ພໍ່ແມ່ເຂົາໜ້າຈະບໍ່ຢູ່ເຮືອນເນາະ. ອໍ ໂທ້ ນີ້ ຟືນເບິ່ງນີ້ ເຂົາເຈົ້າເກັບປະຟືນບັກຫຼາຍໆເລີຍເນາະ ຢູ່ໜ້າເຮືອນເພິ່ນ. ຍຸ້ຍ ເພິ່ນຍ່າງໄປແລ້ວກໍເຫັນເຮົາ ເພິ່ນປົບເລີຍ ເດັກນ້ອຍ. ເອີຍ ເດັກນ້ອຍຂີ້ອາຍ. ເນາະດາ ເນາະດາ ແກ ຕະມາອຳຍາໂປະ ຕະມາອຳຍາໂປະ. ຫຍັງແມງເຜິ້ງ ບໍ່ແມ່ນເນາະ ຕົວນ້ອຍໆນະ ເພິ່ນວ່າແມງເຜິ້ງ. ເຮີ້ຍ ຈັກລູກໃຜ ເຮົາກໍເອີ້ນເລີຍວ່າພໍ່ເຈົ້າໄປໃສ ເຮົາບໍ່ຮູ້. ເຮືອນເຂົາເຈົ້າທາງເທິງນີ້ ເຮົາບໍ່ຮູ້ຈັກໃຜເລີຍເດ້ເນາະ. ນີ້ ເລີໂບນພະ ໄປອອກທາງນີ້ແດ່ຈັກໜ້ອຍ. ເວລາເຮົາໄຄແລ້ວ ເຮົາອັດຄືນໄດ້ໃຫ້ເພິ່ນເດ້. ຈັກໜ້ອຍມີງົວມີຄວາຍ ມີແບ້ເຂົ້າໄປ ເພິ່ນແນມໜ້າແຫຼະເດັກນ້ອຍພຸ້ນ ເພິ່ນແນມວ່າເຮົາອັດຫຼືບໍ່ນີ້. ອຶບ ນີ້ ໂອ້ຍ ໜ້າຈະຍັງເນາະ. ນີ້ ຮຽບຮ້ອຍ ລັອກແໜ້ນເລີຍ. ເຮືອນຫຼັງພຸ້ນງາມທຸກຄົນ ເຮືອນງາມ ສູງອີກເດ້ ສຸດຍອດເລີຍເນາະ. ມາເຮຍຕະນາງ ເຮົາວ່າເຮັດຫຍັງຢູ່ລະ ເພິ່ນຫົວເນາະ. ຢອກເດັກທຸກຄົນເນາະ ເຫັນເດັກກໍຢອກເດັກ. ໂຕມາຍັງໄງ ຊາຍໆ ເພາະໂຕມາໃນບ່ອນນາວຕະດຸງ. ເຮົາຖາມວ່າຜູ້ໃຫຍ່ໄປໃສໝົດ ຄືບໍ່ເຫັນ ແລ້ວກໍມິດນີ້. ໂອ້ ພໍ່ແມ່ເຂົາກໍໄປກົນມັນພຸ້ນແຫຼະເນາະ ບໍ່ມີໃຜຢູ່. ເອົາ ເອົາ ຕົວນີ້ຈະເປັນສະດວກຊື້ໃນໝູ່ບ້ານເຮົາເນາະ ຕັ້ງແຕ່ຄົມເລາະແຕ່ທາງພຸ້ນເນາະ ແຕ່ລຸ່ມພຸ້ນທຸກຄົນ ຂຶ້ນມາພີ້ ຫາກໍເຫັນຮ້ານສະດວກຊື້ ໃນໝູ່ບ້ານເພິ່ນ. ໂອ້ ນີ້ ສະບາຍດີ. ໂອ້ ກະຮຽລແກ້ກະໜ້າຮັດດີ ກະຮຽລລີ. ເຂົາວ່າເຂັດແຂ້ວເດ້ພີ່ນ້ອງເນາະ. ເອີ້ນວ່າກະຮຽລບໍ່? ເຂົາວ່າເຂັດແຂ້ວເນາະ ເຮັດແນວນັ້ນລະ. ນີ້ ມີອີກຄອບຄົວໜຶ່ງຢູ່ຕໍ່ໜ້ານີ້ເນາະ. ໂອ້ໂຫ ມີເດັກນ້ອຍເນາະ. ຕິວຊໍ ລູ ມື້ກັນລິມາມາຕົວດອກ. ចំ គឺតកើຍតាច់យោ ມາຖາມວ່າ ແຣແກໝູກັນໝູກະລຳ. ໂອ້ ມາໃຫ້ໜໍ ໄທ ໄງຜູ້ແຣແອນໄອ້ຈຳນະ ອີເກ ໄງຕົງສຽ ເຂົາວ່າ ໂອ້ ອັນນີ້ແມ່ນຫຍັງ? ເຂົາວ່າພິກໄທເດ້. ເຄີຍແປງຫຍັງເນາະເລີຍ? ອາໂຍ ໂອ້ ຢູ່ແປງ ແປວ່າຍັງບໍ່ທັນໄດ້ແຫ້ງ. ກໍເນາະ ແມ່ນ ໂອ້ ລົງອາບາດເນາະ ເລີ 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 ໂລຍ ພຽງຕະເວງແອນ. ພໍດີພິກໄທນີ້ ເພິ່ນວ່າຄືປີກາຍນີ້ເຂົາຊື້ໂລລະແສນ ແຕ່ວ່າປີນີ້ເຂົາເວົ້າກັນວ່າລາຄາມັນລົງແຫຼະ ກໍເລີຍບໍ່ຮູ້ວ່າລາຄາເທົ່າໃດແລ້ວຕອນນີ້ນະ. ໂອ້ ອັນນີ້ຄືພິກໄທເນາະ. ໂອ້ໂຫ ທີ່ເພິ່ນ ເຮົາມັກໄປກິນຮ້ານເຝີ ຮ້ານເຂົ້າປຽກ ເຂົາຊິໃສ່ ເຮົາຈະເຫັນຢູ່ນີ້ແຫຼະ. ໂອ້ ກຳລັງຕາກເນາະ ແຕ່ວ່າຍັງບໍ່ທັນໄດ້ແຫ້ງ ເພິ່ນເກັບກູ້ໄວ້ ຢ້ານວ່າ ເພາະວ່າແຍງເພິ່ນນີ້ມັນຮົ່ວເນາະ ມັນມີບ່ອນຮູເນາະ ບ່ອນມັນຮົ່ວ ແລ້ວກະມັນອອກໝົດ ກະເສຍດາຍ ເພິ່ນກະເກັບໄວ້ບັດນີ້. ເອົາ ຊົມເຊີຍ ຢາກໃຫ້ເອື້ອຍຕຽວສາວ ເຕີຍ ແຕກະເອື້ອຍເຕີຍມາເຍະຮູດເຍະ ເກກະຖືກັງຜູ້ແຣ ເກບາເຍະແມ່ລະກວດນາງເຈົ້າບໍ່ ຕັກຫາຣຶງຣຶງຊຣຶງເວີ ມາຕັກປະໄດຕະເລີ ຕັກເມີຕະເລີ ຕໍ່ກັນນະນະ ເລີ ເຂົາວ່າ ອັນນ່າ ພິກໄທປ່ານີ້ກໍຫຼາຍບໍ່ປູກນະ ເພິ່ນວ່າ ໂອ້ ຫຼາຍຢູ່ ກໍພໍໄດ້ເກັບ ແຕ່ວ່າເມື່ອເຂົາເວົ້າລາຄາລົງແລ້ວ ເຂົາບໍ່ຮັກສາແລ້ວເນາະ ບໍ່ໄດ້ຮັກສາ ປະມານນີ້ແຫຼະ. ເອົາ ນີ້ຄືພິກໄທຢູ່ບ້ານຮ່ອງຕູນ ປ້າ ຫອມໆເລີຍ ທຸ່ມເລີຍ. ເອົາ ທຸກຄົນ ເອົາ ຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບຊົມໃນຄລິບນີ້ທີ່ໝູ່ບ້ານຮ່ອງຕູນອີກຄັ້ງເນາະ. ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍແກ່ທຸກຄົນທີ່ເບິ່ງເຫັນໃນຄລິບນີ້. ໃນຄລິບນີ້ກະສະຫຼຸບລວມແລ້ວ ເຮົາເດີນໄປເດີນມາເນາະ ເລາະຊົນນະບົດໃນໝູ່ບ້ານເພິ່ນກະບໍ່ໄດ້ມີຫຍັງຫຼາກຫຼາຍ ເຮືອນຊານບ້ານແປ້ນເພິ່ນກະຍັງແບບດັ້ງເດີມທີ່ຫາເບິ່ງຍາກແລ້ວຄູ່ມື້ນີ້. ແລະກໍອ້ອມຮອບບ້ານເພິ່ນກໍມີພູຜາທີ່ແບບເຢັນໆເນາະ ແລ້ວກໍມີນ້ຳເຊເນາະ ແລ້ວກໍ ໂອ້ໂຫ ຄັກຫຼາຍບ້ານນີ້ ມີເດີ່ນຫຍ້າງາມໆ ຂຽວໆ. ໂອ້ ຍາມນີ້ເຮົາມາກໍເຫັນແຕ່ເດັກນ້ອຍເນາະ ຜູ້ໃຫຍ່ເຂົາເຈົ້າບໍ່ໄດ້ຢູ່ເຮືອນ ເຂົາເຈົ້າໄປໄຮ່ໄປສວນໄປນາໝົດແລ້ວເນາະ. ປະມານນີ້ແຫຼະ ເຮົາໄດ້ເລາະໄດ້ຊົມບ້ານເພິ່ນ. ໃນບ້ານເພິ່ນນີ້ມີຢູ່ປະມານ 40 ກວ່າຄອບຄົວເນາະ. ທັງໝົດທັງມວນໃນໝູ່ບ້ານມີປາກເວົ້າພາສາຄະດໍເນາະ ອາຊີບເຮັດໄຮ່ເຮັດນາ ແລະກະໃນການເຊື່ອຖືໃນໝູ່ບ້ານເພິ່ນນີ້ກະນັບຖືຜີບັນພະບຸລຸດ ຍະຍໍພໍ່ແມ່ແຕ່ດັ້ງເດີມເພິ່ນເລີຍເນາະ. ເອົາ ແຕ່ໝູ່ບ້ານເພິ່ນນີ້ກະໄປຫວຽດກະບໍ່ໄກແລ້ວເນາະ ໄປຫາມາສູ່ທີ່ປະເທດຫວຽດນາມກະກວ້າງປະມານ 3 ຫຼັກບໍ່ທຸກຄົນ ຖ້າຈຳບໍ່ໄດ້ເນາະ ຖ້າຈຳໄດ້ເນາະ. ເອົາ ປະມານນີ້ທຸກຄົນ ຂໍສິ້ນສຸດພຽງເທົ່ານີ້ນະທຸກຄົນ ກ່າວວ່າສະບາຍດີທຸກຄົນ.